ວັນທີ 20 ເມສາ 2026 ທີ່ຫ້ອງຮັບແຂກກະຊວງປ້ອງກັນຄວາມສະຫງົບ, ທ່ານ ພົນໂທ ວັນທອງ ກອງມະນີ ລັດຖະມົນຕີກະຊວງປ້ອງກັນຄວາມສະຫງົບແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ມູຮຳມັດ ອານິສ ມັດຕາ ຮອງລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດອິນໂດເນເຊຍ ພ້ອມດ້ວຍຄະນະ, ເນື່ອງໃນໂອກາດທີ່ທ່ານໄດ້ມາເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ທ່ານ ພົນໂທ ວັນທອງ ກອງມະນີ ໄດ້ກ່າວສະແດງຄວາມຍິນດີຕ້ອນຮັບທ່ານ ມູຮຳມັດ ອານິສ ມັດຕາ ພ້ອມຄະນະ ທີ່ໄດ້ໃຫ້ຄວາມສຳຄັນຂອງການຮ່ວມມືລະຫວ່າງສອງພັກ, ສອງລັດ ແລະ ສອງກະຊວງ ທີ່ໄດ້ມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວໃນຄັ້ງນີ້. ພ້ອມທັງຕີລາຄາສູງຕໍ່ການພົວພັນຮ່ວມມືສອງກະຊວງປ້ອງກັນຄວາມສະຫງົບລາວ ແລະ ຕຳຫຼວດແຫ່ງຊາດອິນໂດເນເຊຍ ກ່ຽວກັບການປ້ອງກັນ ແລະ ຕ້ານອາຊະຍາກຳຂ້າມຊາດ ແລະ ການພັດທະນາຄວາມອາດສາມາດລະດັບລັດຖະມົນຕີ ທີ່ໄດ້ລົງນາມກັນຄັ້ງທີ 1 ໃນວັນທີ 10 ຕຸລາ 2011 ທີ່ບາລີ ປະເທດອິນໂດເນເຊຍ ແລະ ຄັ້ງທີ 2 ໃນວັນທີ 21 ສິງຫາ 2023 ທີ່ລາບວນ ຢາໄຈ ປະເທດອິນໂດເນເຊຍ, ເຊິ່ງມີຂອບເຂດການຮ່ວມມືກັນໃນການປ້ອງກັນ, ສືບຄົ້ນຫາ, ປາບປາມ, ສືບສວນ ແລະ ຕ້ານອາຊະຍາກຳຂ້າມຊາດໃນໄລຍະຜ່ານມາ ໄດ້ປະກອບສ່ວນຢ່າງໃຫຍ່ຫຼວງເຂົ້າໃນການເຊື່ອມໂຍງ, ເຊື່ອມຈອດກັບພາກພື້ນ ແລະ ສາກົນ. ໃນໂອກາດດັ່ງກ່າວ, ທັງສອງຝ່າຍໄດ້ປຶກສາຫາລື ແລະ ແລກປ່ຽນຄຳຄິດຄຳເຫັນກ່ຽວກັບການຈັດຕັ້ງຜັນຂະຫຍາຍວຽກງານການຮ່ວມມືສອງຝ່າຍລາວ-ອິນໂດເນເຊຍ ເພື່ອແລກປ່ຽນຂໍ້ມູນວຽກງານຕ້ານການກໍ່ການຮ້າຍຂອງລາວ, ຕິດຕາມຄວາມຄືບໜ້າວຽກງານຕ້ານອາຊະຍາກຳຂ້າມຊາດ, ແລກປ່ຽນທັດສະນະກ່ຽວກັບການຮ່ວມມືດ້ານຄວາມໝັ້ນຄົງໃນພາກພື້ນລະຫວ່າງລາວ-ອິນໂດເນເຊຍ ແລະ ວຽກງານອື່ນໆອີກ. ການຢ້ຽມຢາມຄັ້ງນີ້, ທ່ານ ມູຮຳມັດ ອານິສ ມັດຕາ ໄດ້ກ່າວສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນຂອງທ່ານ ພົນໂທ ວັນທອງ ກອງມະນີ, ພ້ອມທັງເຊື່ອໝັ້ນວ່າ ພາຍໃຕ້ທິດຊີ້ນຳຂອງສອງພັກ, ສອງລັດຖະບານ ແລະ ສອງກະຊວງ ຈະສາມາດບັນລຸແຜນງານການຮ່ວມມືທີ່ວາງໄວ້ໃຫ້ມີຜົນສຳເລັດທີ່ດີ ແລະ ມີປະສິດທິຜົນສູງຂຶ້ນເລື້ອຍໆ.